ສະບາຍດີ, ຂ້າພະເຈົ້າ ພຸດທະສອນ ພູສີຫະລາດ. ມື້ນີ້ຈະມາເລົ່າຂໍ້ຄິດດີໆ, ຫວັງວ່າຈະເປັນປະໂຫຍດ, ເຊິ່ງມີຫົວຂໍ້ວ່າ ເປົ້າໝາຍ. ແນ່ນອນ, ຄົນທີ່ບໍ່ມີເປົ້າໝາຍ ກໍປຽບສະເໝືອນຄົນທີ່ຂີ່ລົດແບບບໍ່ມີຈຸດໝາຍປາຍທາງ. ເມື່ອລົດໄປໃສ ເຈົ້າກໍໄປນຳ, ເມື່ອລົດຢຸດ ເຈົ້າກໍຢຸດ. ແຕ່ກົງກັນຂ້າມກັບຄົນທີ່ມີເປົ້າໝາຍ, ເຂົາຈະວາງແຜນທຸກສິ່ງທຸກຢ່າງໄວ້ ແລະ ລົງມືປະຕິບັດຕາມເປົ້າໝາຍຂອງເຂົາ, ໂຟກັສ, ຈົດຈ່ອຕໍ່ເປົ້າໝາຍຂອງເຂົາ, ໂດຍບໍ່ສົນໃຈຄຳນິນທາຂອງຄົນອ້ອມຂ້າງ, ເພາະວ່າເຂົາຮູ້ດີວ່າຄຳເຫຼົ່ານັ້ນມັນບໍ່ໄດ້ເຮັດໃຫ້ຊີວິດຂອງເຂົາດີຂຶ້ນ. ເພາະເຂົາຮູ້ດີ ຄຳເຫຼົ່ານັ້ນມັນບໍ່ໄດ້ເຮັດໃຫ້ຊີວິດຂອງເຂົາປ່ຽນແປງ, ເພາະເຂົາຮູ້ດີວ່າຄຳເຫຼົ່ານັ້ນມັນບໍ່ໄດ້ເຮັດໃຫ້ຊີວິດຂອງເຂົາປະສົບຜົນສຳເລັດ. ແຕ່ເມື່ອເຂົາໄປສົນໃຈຄຳເຫຼົ່ານັ້ນ, ມັນຈະເຮັດໃຫ້ເຂົາສູນເສຍເວລາອັນມີຄ່າຂອງເຂົາໄປ. ຖ້າທ່ານຍັງບໍ່ທັນຄົ້ນພົບເປົ້າໝາຍຂອງທຸກທ່ານ, ຂ້າພະເຈົ້າຢາກໃຫ້ທ່ານນອນຖາມສຽງຫົວໃຈຂອງຕົນເອງວ່າ ທ່ານມັກສິ່ງໃດ? ທ່ານຝັນຢາກເປັນຫຍັງ? ແລ້ວທ່ານຂຽນມັນອອກມາ, ວາງແຜນປະຕິບັດຕາມສິ່ງທີ່ທ່ານຮັກ, ສິ່ງທີ່ທ່ານຕ້ອງການ. ຈົ່ງຖາມສຽງຫົວໃຈຂອງທ່ານວ່າ ທ່ານຢາກໄດ້ສິ່ງໃດແທ້? ເປົ້າໝາຍຂອງທ່ານຄືຫຍັງ? ແລະ ເປົ້າໝາຍຕົວນັ້ນ ມັນຈະເຮັດໃຫ້ຊີວິດຂອງເຈົ້າປ່ຽນແປງແນວໃດ? ແລະ ຄົນທີ່ເຈົ້າຮັກຈະມີຄວາມສຸກບໍ່? ສຸດທ້າຍນີ້ ຂ້າພະເຈົ້າຢາກຈະບອກທ່ານວ່າ ຈົ່ງຄົ້ນຫາເປົ້າໝາຍໃຫ້ພົບ, ເພາະນັ້ນຄືຈຸດຈົບຂອງຊີວິດ ແລະ ຄົນທີ່ບໍ່ມີເປົ້າໝາຍ ກໍປຽບສະເໝືອນຄົນຕາຍທີ່ໄຮ້ວິນຍານ. ຂໍຂອບໃຈ.